ມາຕາມນັດ ໄດ້ຕາມເວລາ. ມາເບິ່ງພັນໝູດຳອີກຄັ້ງ. ໄດ້ມາດຕະຖານ. ອຸ້ຍ ອຸ້ຍ ຖືກເຫຼັກຕະປູບໍ່ທັນດີບໍ່ ຕີນມັນນີ້ເຮີ້ຍ. ໂຕໜ້າດ່າງຫັ້ນໄດ້ແມ່ເນາະ ໂຕສີທອງຫັ້ນໄດ້ພໍ່. ອຸ້ຍ ອຸ້ຍ ອຸ້ຍ. ບັກດຳ ບັກດຳ ອຸ້ຍ ພໍ່ພັນ ໃຫຍ່ສູງຍາວ. ບັກໜ້າດ່າງ. ໂອ້ ກ້ອຍຂີ້ຫ້ຳເດ້ນີ້ ຂີ້ຫ້ຳຜົງນີ້ ມັນກິນນີ້. ໃສ່ນ້ຳວິຕາມິນ B1 B12. ກິນເອງ. ກະຍາວໆສ່ຳກັນເນາະ. ໄດ້ແນວພັນໃໝ່ ແນວພັນນີ້ ແນວພັນພິເສດທີ່ໄດ້ຈອງໄວ້ມາໄດ້ 2 ເດືອນແລ້ວ ມື້ນີ້ໄດ້ໄປເອົາ ເບິ່ງວ່າຈະງາມສ່ຳໃດພີ່ນ້ອງ. ມາເບິ່ງມາລຸ້ນນຳກັນເດີ ແນວພັນ ແນວພັນນີ້. ລຸ້ນນຳກັນເດີ. ຂີ້ມັນອອກແລ້ວ ຂີ້ມັນອອກແລ້ວ. ແນວພັນດຳ ຕາມຄລິບທີ່ໄດ້ໄປຈອງໄວ້. ເບິ່ງແຕ່ກົ້ນມັນນີ້ ພັນໃໝ່ ດູລັອກ ເປັນປ່ຽງ ເປີດໂສມໜ້າ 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 ໃຫຍ່ໄດ້ໃຈເລີຍພີ່ນ້ອງ. ລອງອຸ້ມເບິ່ງ 10 ປາຍໂລ ບໍ່ທັນໄດ້ເຕັມ 2 ເດືອນເດີພີ່ນ້ອງ. ໄປໃສ່ຄອກໄດ້ບໍ່ນີ້? ມາ ຕາມມາ. ແນວພັນໃໝ່ ເລາະກົດມາ ໃສ່ໃຈ ເບິ່ງໜ້າ. ໂອ້ຍ 10 ປາຍໂລເດີພີ່ນ້ອງ ບໍ່ທັນໄດ້ຄົບ 2 ເດືອນ. ນີ້ ນີ້ລັອກ. ໄດ້ແນວພັນໃໝ່ ໄດ້ ສົນໃຈບາດນີ້. ເບິ່ງລູກແນວພັນເກົ່າເຮົາ ພັນສອດ. ອັນນີ້ໝູແອວ ເປັນໝູຫຼາດປະສົມ. ໂຕນີ້ສາຍພັນໃໝ່ ເບິ່ງຕາມຮູບ ໄດ້ຕັ້ງຊື່ມັນແລ້ວ ທະເລກຊັບທອງແດງ ເປັນສີທອງ ບໍ່ແມ່ນສີດຳ. ຄົນບັກໃຫຍ່ ໄປເບິ່ງແນວພັນເກົ່າ ແນວພັນໝູເກົ່າເຮົາ. ສວນອ້ອຍ ພັນເກົ່າທີ່ໄດ້ໄປເອົານຳເພິ່ນ ເປັນພັນທຳອິດຈາກຟາມຂອງເພິ່ນເນາະ. ອັນນີ້ເປັນແມ່ພັນ ລ້ານໄຫວ ສອງສາຍພັນ ລ້ານໄຫວ ລ້ານແລນເລດ ພັນໂຕນີ້. ນີ້ຖືວ່າເກີດລູກໄດ້ສີ່ຊຸດແລ້ວ ສີ່ຊຸດກັບນີ້ແຫຼະ. ພັນນີ້ກໍໄດ້ເອົາມາຈາກຟາມເພິ່ນ. ສ່ວນໂຕນີ້ກໍເປັນພັນໃໝ່ຈາກຟາມເພິ່ນຄືກັນເນາະ. ຖືວ່າໃນຮອບ 3-4 ປີ ເຮົາໄດ້ສອງແນວພັນຈາກຟາມເພິ່ນ. ພັນນີ້ພັນພິເສດ ຖືກອົກຖືກໃຈຫຼາຍ. ຊອກຫາໝູ່ ຄິດຮອດໝູ່ແລ້ວນີ້. ເຫຼັກສັບທອງແດງ ນີ້ມີຊື່ແຫຼະ ມີຊື່ສະເພາະເລີຍ.